ແມ່ນສວນກ້ວຍກູ ກໍແມ່ນສວນກ້ວຍຄົນອື່ນ ບໍ່ແມ່ນສວນກ້ວຍມຶງ. ຈັດໄປ ຝາກກົດໄລເດີທຸກຄົນ. ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນທີ່ທຳມາຫາກິນ. ຄອຍຄ່ຳລົງແລງ ນັ່ງແງງ. ດຽວ ມຶງຊິເຮັດຫຍັງ? ອ້າວ ແມ່ນຫຍັງຂອງມຶງ? ອ້າວ ຕັດກ້ວຍບໍ? ຊິຕັດ ມຶງຈົ່ງໄວ້ໃຫ້ເຈົ້າຂອງເຂົາແດ່. ເອົ້າ ໝາກກ້ວຍໃຜ? ໝາກກ້ວຍກູປູກ. ເມື່ອກີ້ມຶງບໍ່ຮ້ອງເພງ? ໂອ້ຍ ກູນອນຢູ່ຫັ້ນ ຄິດວ່າແມ່ນງົວຍ່ຽວໃສ່ສັງກະສີຊັ້ນດອກ. ໂອ້ ກູຢາກຮ້ອງເພງ ຢາກຮ້ອງແນວໃດກໍເລື່ອງຂອງກູຕົວະ. ກູຊິຢູ່ດົງຢູ່ປ່າ ຢູ່ນາຢູ່ສວນຫຍັງ ກູຢາກຮ້ອງ ຢູ່ປ່າຢູ່ໄຮ່ຢູ່ນາ ຮ້ອງແບບໃດກໍເລື່ອງຂອງກູຕົວະເບາະ. ປາກກໍປາກກູ ກ່ຽວຫຍັງກັບມຶງດຽວນີ້? ມຶງຄິດວ່າແມ່ນປ່າແມ່ນດົງມຶງບໍ່ນີ້? ສວນກ້ວຍຕົວະນີ້. ມຶງປູກຕອນໃດ? ເອົ້າ ບໍ່ແມ່ນສວນກ້ວຍກູ ກໍແມ່ນສວນກ້ວຍຄົນອື່ນ ບໍ່ແມ່ນສວນກ້ວຍມຶງ. ກ່ຽວຫຍັງກັບມຶງດຽວນີ້? ຮະ? ກູຢາກເອົາໄປໝົດນີ້ແລ້ວ ກ້ວຍກູປູກເນາະ. ແມ່ນຫຍັງ? ໃຫ້ໜ່ວຍດຽວ. ໂອ້ ເວົ້າຄືມັນເປັນເຈົ້າຂອງ. ໝໍເຫ່ຍນີ້ ເບິ່ງກ່ອນ ລອງຊີມເດີ ຫ້າມດຣາມາ. ແຊບ ຫອມ. ໄດ້ຢູ່ເດ້ ແຕ່ວ່າຄາໃຈທີ່ວ່າບໍ່ແມ່ນຂອງເຮົານີ້ນະ. ເອົາ ເກງໃຈເຈົ້າຂອງ ເຈົ້າຂອງຈັ່ງໃດ? ເກງໃຈເຈົ້າຂອງວ່າ ຈັກຜູ້ໃດເປັນເຈົ້າຂອງແລ້ວ ບໍ່ເກງໃຈແລ້ວນີ້. ໜ່ວຍທີສອງເດີ. ແຊບ ໂອ້ຍ ພໍລະ ສອງໜ່ວຍພໍລະ ບໍ່ຢາກມີບັນຫາກັບມັນ. ໄປກ່ອນເດີ ບາຍບາຍ. ໂອ້ ບັກຫ່າຄວາຍມຶງເອີຍ ກູຕົວະຊື່ກໍໄປ ມຶງກໍບໍ່ແມ່ນກ້ວຍກູຄືເກົ່າລະວະ. ແຕ່ວ່າກູຢາກ ກູຊິເອົາໄປກິນເລີຍແຫຼະ. ຕັດເລີຍ ສົນໃຈແມ່ບັກໃດ. ນີ້ ນີ້ ໄປພີ່ນ້ອງ ນີ້ ໄດ້ກ້ວຍໄປກິນລະ. ຂີ້ຕົວະມັນ ມັນໜີແລ້ວ ເອົາໄປກິນເຮົາ. ບາຍບາຍ. ແຊບ. ໂອ້ ຫານມາຫຍັງອີກແລ້ວເນາະບາດນີ້. ອ້າວ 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 ໃສວ່າຈົ່ງໄວ້ໃຫ້ເຈົ້າຂອງເຂົາ. ມຶງຕັດມາຫຍັງ? ຫຶ? ໃສ່ມັນຊະບໍບັກນີ້. ໂອ້ ເອົາ ມຶງກໍບໍ່ເອົາເນາະ ບໍ່ແມ່ນກ້ວຍກູຄືກັນ. ເຮັດແນວໃດຢາກກິນເນາະ ຕັດມາຕົວະ ປະໄວ້ຫັ້ນຊິໄດ້ກິນບໍ່? ຈະໃຫ້ໜູກະຮອກເອົາໄປກິນໝົດເລີຍ. ນົກໜູກະຮອກໄປກິນ ໂອ້ຍ ເສຍດາຍຂອງ. ໃສ່ເອົາໄວ້ໃຫ້ເຈົ້າຂອງເຂົາ ກູຊິຕັດບໍ່ໃຫ້ຕັດ. ໃສ່ ກິນເດີດູ ກີ້ກູຫາກໍກິນໄດ້ສອງໜ່ວຍໜຶ່ງ. ປັນກິນເດີຕົວະ. ວ່າຊິເອົາ ພັດວ່າໄວ້ໃຫ້ເຈົ້າຂອງເຂົາ ບາດແລ້ວລັກຕັດມາ ວ້າ ມີດສັບຫົວມັນຊະບໍບັກອັນນີ້. ມຶງ ແຊບ ໂພດໂພ ໄປກ່ອນ. ແຊບ. ກູຕັດມາກໍເປັນຂອງກູ. ກ້ວຍຢູ່ສວນ ໃຜເອົາມາກໍເປັນຂອງຜູ້ນັ້ນແຫຼະເນາະ ແມ່ນບໍ່ພີ່ນ້ອງ? ປິງ.